ມາທັກທາຍສະບາຍດີທຸກຄົນເນາະ. ມື້ນີ້ເປັນມື້ວັນທີ 8 ສິງຫາເນາະ ທີ 8 ສິງຫາເນາະ 2024 ເນາະ ທີມງານຫາກິນຕາມປ່າຄືເກົ່າເນາະ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ໃຜເຂົ້າມາແລ້ວກໍກົດໄລກົດແຊເນາະ ເພື່ອເປັນກຳລັງໃຈເນາະ. ກຳລັງຕົບແຕ່ງເນາະ ສະຖານທີ່ຢູ່ທີ່ປ່າຄືເກົ່າເນາະພີ່ນ້ອງເນາະ. ມື້ນີ້ປ່າຢູ່ທີ່ເວີນເນາະ ກໍຊິໄດ້ແຈ້ງຊື່ບ້ານຕະຫຼອດລະບາດນີ້. ນີ້ຢູ່ເວີນເນາະ ເມືອງໄຊບູລີ ແຂວງສະຫວັນນະເຂດ. ຕອນນີ້ທີມງານເຮົາກຳລັງຈັດເນາະ ສະຖານທີ່ເນາະ ອ້ອມຜ້າເຕົາຕົບແຕ່ງເລັກນ້ອຍເນາະ ເພາະວ່າສະຖານທີ່ເຮົາກະຊິສ່ຳທີ່ເຫັນສ່ຳນີ້ເນາະ. ນີ້ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ຖ້າສະຖານທີ່ເຮົາໄດ້ເນາະ ເຮົາຊິປູ ເຮົາຊິຕົບແຕ່ງເນາະ ໃຫ້ສວຍງາມກວ່ານີ້ຫຼາຍເນາະ. ຄືຕອນນີ້ມັນເຮັດຫຍັງບໍ່ໄດ້ເລີຍເນາະ ເພາະມັນເປັນປ່າເນາະ ປ່າຫຍ້າອີ່ຫຍັງຕ່າງໆ. ປົກກະຕິເຮົາຈະປູພວກຫຍ້າທຽມອີ່ຫຍັງຕ່າງໆເນາະ ໃຫ້ສວຍງາມ ການຕົບແຕ່ງປ່າຊ້າເນາະ ດີກວ່ານີ້ວ່າຊັ້ນຊະ. ແຕ່ມື້ນີ້ກະ ໃນງານນີ້ກະເອົາຊິປະມານນີ້ເນາະ. ດຽວນີ້ທີມງານເຮົາລົ້ມຂຸມ ລົ້ມຂຸມຝັງສົບ. ເຈີແກ້ວບໍ່? ຮະ? ເຈີແກ້ວບາດບໍ່? ມີຂຸມພີ່ນ້ອງເນາະ. ດຽວເຮົາກໍຈະໄປຕິດຕາມຕໍ່ເນາະ ວ່າເຮົາຕອນນັ້ນ ເຮົາຊິຈັດສະຖານທີ່ ຄູບາອາຈານເຮົາຊິຢູ່ໝ່ອງໃດເນາະ. ແຕ່ວ່າເຄື່ອງເຮົາເອົາມາແລ້ວເນາະ ເຮົາກໍຊິວາງໃສ່ເຕັນສະໜາມຄືເກົ່າເນາະ ເພາະວ່າສະຖານທີ່ກໍຍັງວ່າແຫຼະເນາະ ມັນກະບໍ່ພໍຊິເຕັນດາງໃຫຍ່ເນາະ ເຮົາກໍຊິໄດ້ໃຊ້ເຕັນສະໜາມຄືເກົ່າ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ກໍຊິອອກມາຢູ່ໃນປະມານນີ້ເນາະ. ຂວດນີ້ກໍຊິມາເກັບໄປເບິດ ເຈົ້າບໍ່ຢ້ານນະ ກໍຈະມາບາດນີ້ຄືນ ເຈົ້າບໍ່ຢ້ານນະ ມື້ນີ້ຄຶ້ມຝົນເນາະ ຄຶ້ມຝົນວ່າ ຢ້ານແຕ່ຝົນຕົກເນາະ ຕອນບ່າຍໆຕອນນີ້ເນາະ. ສະເພາະມື້ນີ້ເນາະ ເພາະວ່າແດດມາກະໄດ້ 2-3 ວັນແລ້ວລະເນາະ ແຕ່ມື້ນີ້ອອກສີຄຶ້ມໆທ້ອງຟ້າ. ຖືວ່າຕອນນີ້ເນາະ ທີມງານເຮົາກຳລັງຕົບແຕ່ງພວກໂຕະເນາະ ນີ້ຂຸ້ນຂ້ຽວເນາະ. ເຮັດປວກ ເຮັດປວກອອກເດ້ ໄປມັນຂາວເດ້ ເຮັດຄົນທັງ. ອັນນີ້ຄືເປັນສະຖານທີ່ພວກຄູບາອາຈານເນາະ ພວກກຳລັງຕົບແຕ່ງ ຕົບແຕ່ງໄປເນາະ. ມາ ຕອນນີ້ຫົວໜ້າເພິ່ນກຳລັງເດີນທາງມານຳຫຼັງ. ບໍ່ ພໍດີໄດ້ຈົ່ງໄວ້ໃຫ້ຢູ່. ໂອ້ ຍ ແມ່ນມາບັດ ມາຮອດໂຄ້ງໄອ້ດຽງເຮົາບັດໂທນຳຜ້າຂາວ ແລ່ນກັບພື້ນ ແຕ່ເຊົ້າບັດບໍ່ລະ. ຈອດໃນໃສສະລົດ? ຈອດໃນໃສ? ລົດຈອດໄວ້ຢູ່ໂຄ້ງແລ່ນຄື. ນະ ເຮົາມາຕິດຕາມຕໍ່ ຖືວ່າເຮົາຕົບແຕ່ງເນາະ ຖືວ່າສຳເລັດ ກໍຊິອອກໄດ້ປະມານນີ້ເນາະ ສະເພາະຢູ່ບໍລິເວນເຕົາເນາະ. ແລ້ວມານີ້ ເຮົາຈະຈັດໂຕະເນາະ ດອກໄມ້ທູບທຽນເນາະ ເວລາແຂກເນາະ ຍາດຕິພີ່ນ້ອງເຂົ້າມາວາງເພີງເນາະ ເຮົາຈະກຽມໄວ້ຢູ່ແບບນີ້ເນາະ. ຫຼຸດໝົດແລ້ວນີ້ ຫຼຸດໝົດແລ້ວ. ເຮົາຈະຈັດໂຕະດອກໄມ້ທູບທຽນຢູ່ຈຸດນີ້ເນາະ ສອງຟາກທາງ. ແຕ່ນີ້ເຮົາຈະໃຊ້ເຕັນສະໜາມເນາະ ແຕ່ເຕັນສະໜາມນີ້ກະໃຊ້ສອງດາງເນາະ ສຳລັບຄູບາອາຈານເນາະ. ຫຼືວ່າແຂກເຈົ້າພາບຢູ່ໃນເຕັນນີ້ເນາະ. ຕົວນີ້ເຮົາຈັດໄວ້ນ້ຳຈັນນ້ຳຫອມເນາະ ພວກນ້ຳຫອມຫຍັງຕ່າງໆ. ຫຼັງຈາກແຂກມາເຂົ້າວັງເພີງແລ້ວ ມາຫົດນ້ຳຫອມຢູ່ນີ້ເນາະ. ຄືວ່າຊິອອກປະມານນີ້ເນາະ ໂອເຄເນາະ ຝາກໄວ້ສ່ຳນີ້ເນາະ. ຝາກຕິດຕາມຕອນບ່າຍເນາະ ຕອນເຄື່ອນສົບເນາະ ໂອເຄເນາະ.